ຂາຍມັນເຜົາ ຂາຍສາລີແຄມທາງ. ຂອງຂາຍເພິ່ນກະມີມັນເຜົານີ້ ມີສາລີ. ເຈົ້າ ຖ້າງານທາດພະນົມຄືຊິໄດ້ຂາຍຫຼາຍຢູ່ດອກ. ຈະມີຜູ້ຄົນທຸກທົ່ວສາລະທິດພາກັນມາທ່ຽວ ມາຫຼິ້ນ ມາພັກຜ່ອນເນາະ. ໂອ້ ຕອນນີ້ບ້ານແກ້ງກະເບົາມີຕູ້ ATM. ຮອດແລ້ວແກ້ງກະເບົາພີ່ນ້ອງ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານທ່າຄໍ້ ເມືອງໄຊບູລີ ແຂວງສະຫວັນນະເຂດ. ມາແວ່ຮ້ານເອື້ອຍເພິ່ນຄືເກົ່າເນາະ. ເພິ່ນຂາຍມັນເຜົາ ຂາຍສາລີ ຂາຍມັນເຜົາ ຂາຍສາລີແຄມທາງ. ພໍໄດ້ຂາຍຢູ່ເນາະ. ຂອງຂາຍເພິ່ນກະມີມັນເຜົານີ້ ມີສາລີ. ແຕ່ມື້ນີ້ມີໝາກຂາມໄດ໋ເນາະ. ນີ້ ອໍ ໝາກຂາມທ່າຄໍ້ເຮົາບໍ່? ໝາກຂາມໄທບໍ່? ໝາກຂາມບ້ານເຮົານີ້ ຂາມຫວານໄດ໋. ຂາຍຖົງເທົ່າໃດໝາກຂາມນະ? ແສນ ເຄິ່ງໂລ 50. ຖົງເທົ່າໃດເກາະ? ໂລລະແສນ. ໂອ້ ໂລລະແສນ. ເຄິ່ງໜຶ່ງລະ 50 ພັນ. ແຕ່ວ່າອັນນີ້ເຄິ່ງໂລເນາະ. ແມ່ນ. ໄດ້ຊີມກ່ອນ ນີ້ໆໆ ໂຕເຮີມ ໂຕເຮມ ນີ້ໆ. ເພິ່ນມີໃຫ້ຊີມອີກແລ້ວ. ໂອ້ ເອື້ອຍເຮົານີ້ ນີ້ ຫາເລືອກຊີມເບິ່ງດູ. ຄືໃຈດີແທ້. ຊີມໂລດ. ໂອ້ ຈະຕົກແລ້ວ ຕົກແລ້ວ. ມັນດິບ ແຕ່ມັນເຮີມເລີຍ ຫາກິນເນັດເງິນດູ ນີ້ໆໆ ເກັບມາທັງດິບທັງເຮີມ. ຊີມ. ຫວານແຫຼະ ມັນສຸກມັນຫວານ. ຄັກໆ. ຂາມເຮີມ ພໍດີກິນ. ຄົນມັກເຮີມ ເຮີມແນ່ ສຸກແນ່ກິນນະ. ຄັກລະ. ເຂົາເຈົ້າປູກຫຼາຍບໍ່ ຢູ່ທ່າຄໍ້? ໂອ້ ເຂົາເປັນສວນຜູ້ໃດ. ຊີມ. ເຂົາໄດ້ເງິນຕະຫຼອດ. ສາລີກໍມີນະ ຖົງເທົ່າໃດສາລີ? ສົ້ມເນາະ. ຕົວດິບຫະ? ດິບນັ້ນ ມັນ 2 ໂລ 35 ພັນ ສອບ 4 ແສນປາຍນະ. ຕົວຕົ້ມເດ້? ຕົ້ມ 20 ພັນ. ຖົງ 20. ເຮີ້ຍ ແພງ. ພັນນ້ຳເຜິ້ງເນາະ. ເຂົ້າໜຽວນະ. ພັນເຂົ້າໜຽວ. ແຊບ ໜຽວຫວານ. ມັນເຜົາກໍມີໄດ໋ນະ ມັນເຜົາທ່າຄໍ້ໝົດນະ ປູກຢູ່ແຄມຂອງ. ໄປໆມາໆ ເຮົາຊື້ຫົວຂົວນີ້ ເຮົາຂາຍມາອຸດໜູນແມ່ນີ້. ເພິ່ນຂາຍຢູ່ສົ້ນຂົວທ່າຮາວເນາະ. ທາງບ້ານທ່າຄໍ້ ຜູ້ໃດກາຍໄປກາຍມາກໍມາແວ່ອຸດໜູນເພິ່ນໄດ້. ວັນທີ 26 ເດືອນ 1 ຫາວັນທີຫຍັງເກາະ? ວັນທີ 3 ກຸມພາ. ວັນທີ 3 ກຸມພາ 2026 ເປັນງານບຸນນະມັດສະການພະທາດພະນົມເນາະ. ໄວໄປຫຍັງ? ແລ້ວກໍງານທ່ອງທ່ຽວບ້ານປາກເຊບັ້ງໄຟແມ່ນບໍ່? ມັນເຜົາ ຜູ້ເປັນຄົນຍັງບໍ່ເປັນຫົວຊ່ຳນີ້. ໂອ້ ຄັນຜູ້ປູກໃສ່ກັບເດືອນນີ້ນະ ທ່ານເອົາເງິນໄປລາຄາ ບໍ່ທັນເນາະ. ບໍ່ທັນ. ໂອ້ ມັນມີນຳເຈົ້ານີ້ ແຕ່ເບິ່ງກໍຊິຍາກ ແຕ່ເພິ່ນ ໂອ້ ງານ ສະແດງວ່າງານປີນີ້ມາໄວ. ແມ່ນ. ງານທາດພະນົມ ກໍມີງານທ່ອງທ່ຽວບ້ານປາກເຊບັ້ງໄຟເນາະ ແລ້ວກໍບ້ານທາດພະນົມໄດ໋. ໂອ້ ຕາມເຂົາເວົ້າຫັ້ນໄດ໋. ໂອ້ ຍິ່ງໃຫຍ່ກວ່າທຸກປີເລີຍ. ລໍຕິດຕາມເບິ່ງເນາະ. ມັນມາໄວດີ ແລ້ວກໍຈົ່ມຢູ່ບໍ່ທັນ. ໄດ້ຂາຍດີເນາະ ງານທາດ. ຂາຍນະ. ຂາຍກໍຂາຍ ຂອງທາດເດ້ ແມ່ຄ້າກໍເມົາ. ມາແຕ່ເຊໂນແນ່ເນາະ ມາແຕ່ທາງໃຕ້ພຸ້ນລະ ສະຫວັນນະເຂດ. ໂອ້ ຄືປີກາຍນີ້ເຮົາໄປເລາະເນາະ ຜູ້ສົງການພຸ້ນ ເຂົາຍັງກົ່ນມັນເຜົາຢູ່ ແສດງວ່າຊ້າ. ອັນນັ້ນເປັນລຸ້ນສຸດທ້າຍ. ໂອ້ ບໍ່ທັນຫຼາຍເນາະປີນີ້ເນາະ. ນີ້ ເອົາ ສູ້ໆ ຮ້ານຂາຍມັນເຜົາ ບ້ານທ່າຄໍ້ ເມືອງໄຊບູລີ. ບໍ່ຄ່ຳເບິດ. ກໍຖ້າງານທາດພະນົມຄືຊິໄດ້ຂາຍຫຼາຍຢູ່ດອກ. ເດີນທາງກ່ອນເອື້ອຍ ຂອບໃຈ ຂອບໃຈເດີ. ອຸດໜູນມັນຊ່ວຍເອື້ອຍເພິ່ນກ່ອນນະ. ມັນແກ້ວບໍ່ເຂົາເອີ້ນນີ້? ມັນແກ້ວ. ມັນດ່າງບໍ່? ມັນ ເຜົາ ມັນເຜົາ ອັນນີ້ມັນແກວ. ອັນນີ້ມັນແກວ. ແມ່ນ. ບາງບ້ານເຂົາເອີ້ນມັນດ້າງໄດ໋ນີ້. ແມ່ນ ມັນແກວ ມັນດ້າງນັ້ນແຫຼະ ບ້ານບໍ່ເຄີຍເອີ້ນ. ແຕ່ອັນນີ້ພັດ ມັນເຜົາ. ຢູ່ໄທເຂົາເອີ້ນມັນແກວນີ້. ມັນແກວ. ມັນເຜົາເຮົານະ. ເຜົາແກວ ມັນແກວ ສະເຜົາ. ໄທເອີ້ນມັນແກວ. ຖົງໜຶ່ງເດີ ເອົາໄປໝົກມື້ແລງນີ້. ແມ່ນ. ນັ້ນໃຊ່ບໍ່ ລົດເຈົ້າບໍ່ ມັນຈະມັນເຫ່ຍ. ໂດຍ ໂດຍ ຕອນນີ້ບ່າວສອນຮອດບ້ານແກ້ງກະເບົາແລ້ວເນາະ ບ້ານແກ້ງກະເບົາເໜືອ ມີເໜືອກັບໃຕ້ ແກ້ງກະເບົາ ເທດສະບານເກົ່າຂອງເມືອງໄຊບູລີ ແຂວງສະຫວັນນະເຂດ. ມື້ນີ້ລົດກໍບໍ່ຫຼາຍພີ່ນ້ອງ ທ່ຽວທາງເສັ້ນນີ້ຮູ້ສຶກງຽບເຫງົາໜ້ອຍໜຶ່ງເນາະ ເຂົາເຈົ້າກຳລັງຍັງສະຫຼອງປີໃໝ່ສາກົນຢູ່ເນາະ. ເປັນບ້ານໃຫຍ່ທັງສອງບ້ານເດ້ ແກ້ງກະເບົາ ຕັ້ງຢູ່ແຄມຂອງ ຢູ່ກົງກັນຂ້າມກັບຈັງຫວັດມຸກດາຫານ. ແຕ່ກ່ອນເປັນເທດສະບານເກົ່າຂອງເມືອງໄຊບູລີ ຕອນນີ້ເພິ່ນຍ້າຍໄປຢູ່ທາງບ້ານເຄືອເຂົ້າກາດ ໃກ້ກັບນາແດງ ໃກ້ກັບບ້ານໝາກນາວພຸ້ນລະ. ເມື່ອໂຕເມືອງຖືກຍົກຍ້າຍໄປທາງເຄືອເຂົ້າກາດ ຕັ້ງຢູ່ແຄມທາງເລກທີ 13 ໄດ້ແລ້ວ ກະທາງແກ້ງກະເບົາກໍຮູ້ສຶກວ່າຢາກງຽບເຫງົາໜ້ອຍໜຶ່ງເນາະພີ່ນ້ອງ. ກ່ອນນີ້ຄຶກຄື້ນໄດ໋ພີ່ນ້ອງ ແກ້ງກະເບົາ ເພິ່ນຍ້າຍໄປຕັ້ງຢູ່ພຸ້ນ ກໍຍ້ອນວ່າ ຕາມທີ່ບ່າວສອນຄິດວ່າເນາະ ອາດຈະເປັນແຖວນັ້ນ ໜ້າຈະເປັນໃຈກາງຂອງເມືອງໄຊບູລີຫັ້ນນະ ຢູ່ເຂດບ້ານແກ້ງກະເບົານີ້ກໍໄດ້ຢູ່ເນາະ ແຕ່ວ່າມັນບໍ່ຢູ່ໃນຈຸດໃຈກາງ ການພົວພັນຕິດຕໍ່ສື່ສານຕ່າງໆເນາະ ການຄ້າຂາຍມັນກໍອາດຈະບໍ່ສະດວກປານໃດເນາະ. ໄປຕັ້ງຢູ່ບ້ານເຄືອເຂົ້າກາດ ເປັນຈຸດສູນກາງຂອງເມືອງເລີຍພີ່ນ້ອງ. ໃກ້ກັບບ້ານໃຫຍ່ໆຫຼາຍບ້ານ ເປັນຕົ້ນວ່າບ້ານເວີດ, ໝາກນາວ, ນາແດງ, ນາມ່ວງເນາະ, ຍາງຄຳ ແລ້ວກໍບ້ານອື່ນໆອີກ. ແຕ່ແກ້ງກະເບົານີ້ກໍມີແຫຼ່ງທ່ອງທ່ຽວຊື່ດັງ ນັ້ນກໍຄືແກ້ງກະເບົາພີ່ນ້ອງ. ເປັນແກ້ງຫີນທີ່ຢູ່ແຄມ ຢູ່ນ້ຳຂອງ. ເຮົາຂີ່ລົດມາຮອດທາງສາມແຍກ ໃຫ້ລ້ຽວຂວາໄປປະມານຈັກ 2-3 ກິໂລແມັດ ຈະມີແກ້ງຫີນ ເພິ່ນເອີ້ນວ່າແກ້ງກະເບົາຫັ້ນລະ ຢູ່ທາງບ້ານແກ້ງກະເບົາໃຕ້. ທຸກໆປີເນາະ ເລີ່ມຈາກທ້າຍເດືອນ 12 ຫຼືວ່າຕົ້ນເດືອນມັງກອນ ຫຼືຕົ້ນເດືອນ 1 ເພິ່ນກໍຊິເປີດແຫຼ່ງທ່ອງທ່ຽວຫັ້ນນະພີ່ນ້ອງ. ຈະມີຕູ້ ມີອາຫານເຄື່ອງດື່ມໄວ້ຄອຍບໍລິການແຂກ ຈົນໄປຮອດຫຼັງປີໃໝ່ລາວພຸ້ນລະ. ກໍມີຜູ້ຄົນທຸກທົ່ວສາລະທິດພາກັນມາທ່ຽວ ມາຫຼິ້ນ ມາພັກຜ່ອນເນາະ. ໂດຍສະເພາະຍາມປີໃໝ່ລາວນີ້ ໂອ້ ຄົນຫຼາຍ. ນອກຈາກແກ້ງກະເບົາແລ້ວ ກໍຍັງມີຫາດຜາຄໍ້ອີກ ຢູ່ທາງເທິງແກ້ງກະເບົານີ້. ພື້ນທີ່ໃນການປຸກເຮືອນປຸກຊານກໍຍັງຫຼາຍພີ່ນ້ອງເອີຍ. ເຂດນີ້ເປັນເຂດບ້ານແກ້ງກະເບົາໃຕ້ ຕິດກັບແຄມຂອງ. ໂອ້ ຕອນນີ້ບ້ານແກ້ງກະເບົາມີຕູ້ ATM ພີ່ນ້ອງ ເພິ່ນຫາກັນມາຕັ້ງໃໝ່ເນາະ ແຕ່ກ່ອນບໍ່ໄດ້ມີເດ້. ຕູ້ທະນາຄານ STB. ແກ້ງກະເບົາໃຕ້ກໍຖືວ່າເປັນບ້ານໃຫຍ່ພໍສົມຄວນ. ໂອ້ ອັນນີ້ໜ້າຈະເປັນຕົ້ນໂພພີ່ນ້ອງ ກົກໂພໃຫຍ່ ໜ້າຈະອາຍຸຮອດ 100 ກວ່າປີ 200 300 ກໍບໍ່ຈັກເນາະ ໃຫຍ່ອີ່ຫຼີ. ເສັ້ນທາງຕໍ່ໜ້າວັດເພິ່ນປູກຄອນກຣີດ. ໄປລຸ້ນເບິ່ງເນາະວ່າເຂົາເຈົ້າຊິເປີດແລ້ວບໍ່ ຫຼືບໍ່ທັນໄດ້ເປີດພີ່ນ້ອງ. ນ້ອງສອນກໍບໍ່ແນ່ໃຈ ບໍ່ມີຂໍ້ມູນເນາະ ແຕ່ວ່າມາຕາມນັ້ນເນາະ ຕັ້ງຢາກມາເບິ່ງຫັ້ນນະ. ຮອດແລ້ວແກ້ງກະເບົາພີ່ນ້ອງ. ໂອ້ ເຂົາເຈົ້າຍັງບໍ່ທັນໄດ້ເປີດເທື່ອເນາະ. ຍັງບໍ່ໄດ້ເປີດແຫຼ່ງທ່ອງທ່ຽວເທື່ອນີ້ ຄິດວ່າເພິ່ນເປີດແລ້ວເດ້ນີ້ ແຕ່ວ່ານ້ຳແຫ້ງແລ້ວນີ້ ນ້ຳຂອງແຫ້ງຫຼາຍ. ຕູບຮ້ານອາຫານຍັງບໍ່ທັນໄດ້ມາຕັ້ງເທື່ອ ໜ້າຈະເປັນອີກຈັກໜ້ອຍລະ. ແຕ່ລະປີທີ່ບ່າວສອນເຄີຍມາກໍຄືວັນທີ 8 ເດືອນ 3 ນີ້ ຈະເປີດຢ່າງສົມບູນແບບລະ. ອັນນີ້ຍັງບໍ່ທັນໄດ້ມີຫຍັງເນາະ ມີແຕ່ໂຂດຫີນໂຄໂລເຄເລຢູ່. ມັນຈະເປັນແກ້ງຫີນພີ່ນ້ອງ ນ້ຳຂອງໄຫຼແຮງ. ທາງຝັ່ງພຸ້ນ ຈັງຫວັດມຸກດາຫານ ກໍເປັນແກ້ງກະເບົາຄືກັນ. ໜ້າຈະອີກບໍ່ດົນເຂົາເຈົ້າຊິເປີດ. ນີ້ຄືແຫຼ່ງທ່ອງທ່ຽວທີ່ສຳຄັນຂອງເມືອງໄຊບູລີ ເປັນບ່ອນຫຼິ້ນບ່ອນພັກຜ່ອນຂອງນັກທ່ອງທ່ຽວ ຂອງແຂກ. ມັນຈະເປັນພະລານຫີນໃຫຍ່ຢູ່ແຄມຂອງພີ່ນ້ອງ ແຜ່ນຫີນໃຫຍ່ອີ່ຫຼີເດ້. ເປັນແຜ່ນຫີນທຳມະຊາດ ບໍ່ໄດ້ມີຜູ້ໃດມາຕົບມາແຕ່ງເນາະ. ເປັນຫີນດານເນາະ ກ້ອນຫີນ ມີແຕ່ກ້ອນໃຫຍ່ໆ ພີ່ນ້ອງ. ທາງໜ້ານີ້ເປັນວັດບ້ານແກ້ງກະເບົາໃຕ້. ມາເລາະທ່ຽວຊົມເບິ່ງບັນຍາກາດທາງລຸ່ມພີ່ນ້ອງ. ບັນຍາກາດດີວ່າມື້ນີ້ ອາກາດກໍບໍ່ຮ້ອນ. ອີກບໍ່ດົນພີ່ນ້ອງເອີຍ ເຂົາເຈົ້າກໍຊິມາຕັ້ງຕູບຕັ້ງຮ້ານຢູ່ບໍລິເວນພະລານຫີນນີ້ລະ. ມາເບິ່ງແກ້ງກະເບົາໃກ້ໆ ເບິ່ງພີ່ນ້ອງເອີຍ. ນ້ຳກະບໍ່ໄດ້ເລິກພໍປານນັ້ນດອກ ແຕ່ວ່ານ້ຳໄຫຼແຮງ. ອັນນີ້ເປັນແຜ່ນຫີນເລີຍນີ້ ພະລານຫີນໃຫຍ່. ແຕ່ລະປີເຂົາເຈົ້າກໍຊິມາຕັ້ງຕູບແຄມນ້ຳນີ້ລະ ກໍສາມາດລົງຫຼິ້ນນ້ຳ ລອຍນ້ຳຢູ່ທາງລຸ່ມນີ້ໄດ້. ນ້ຳເລີ່ມແຫ້ງຫຼາຍລະ. ເປັນແກ້ງຫີນພີ່ນ້ອງ ນ້ຳໄຫຼແຮງເລີຍ. ແຖວນີ້ເປັນວັງສະຫງວນຂອງບ້ານແກ້ງກະເບົາໃຕ້ເນາະ. ທາງເທິງເຂົາເຈົ້າກໍໄຫຼມອງ ໜ້າງຶດງໍ້ນີ້ນະພີ່ນ້ອງ ແຜ່ນຫີນນີ້ ກ້ອນໃຫຍ່ໆ. ມາເບິ່ງໜ່ວຍນີ້ ໃຫຍ່ອີ່ຫຼີ. ມີແຕ່ກ້ອນໃຫຍ່ໆ. ຈະມີຢູ່ສະເພາະບໍລິເວນນີ້ແຫຼະພີ່ນ້ອງ ກ້ອນຫີນໃຫຍ່ແບບນີ້. ນ້ຳແຫ້ງຫຼາຍຢູ່ ແຕ່ວ່າກໍຍັງຫຼາຍພໍສົມຄວນຢູ່ເນາະ. ປົກກະຕິບ່ອນທາງໜ້າຈະສາມາດຍ່າງລົງໄປໄດ້ ຕອນນີ້ຍັງໄປບໍ່ໄດ້ເທື່ອ ນ້ຳຍັງໄຫຼແຮງພີ່ນ້ອງ. ອີກຈັກໜ້ອຍພຸ້ນລະເນາະ ໜ້າຈະປະມານປາຍເດືອນ 1 ຫຼືວ່າຕົ້ນເດືອນ 2 ເຂົາເຈົ້າໜ້າຈະມາປຸກຮ້ານເຕັມລະ ແລ້ວຈຶ່ງມາຫຼິ້ນມາທ່ຽວມາອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມຕື່ມເນາະ. ມື້ນີ້ກໍມາເລາະຄົນດຽວພີ່ນ້ອງ ຄິດວ່າເພິ່ນເປີດແລ້ວຫັ້ນນະ ວ່າຢາກມານັ່ງຫຼິ້ນມາພັກຜ່ອນຈັກໜ້ອຍ ເພິ່ນຍັງບໍ່ທັນໄດ້ເປີດເທື່ອພີ່ນ້ອງ. ບໍ່ເປັນຫຍັງເນາະ ເອົາໄວ້ໂອກາດໜ້າ. ສຳລັບຄລິບນີ້ມາຮອດນີ້ ບ່າວຊອນກໍຊິຂໍອະນຸຍາດປິດໄວ້ສ່ຳນີ້ກ່ອນເດີ. ຄລິບໜ້າພົບກັນໃໝ່ພີ່ນ້ອງເອີຍ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.